ຢ້ານວ່າອັນນີ້ລົດເພິ່ນຊິເພອີ່ຫຍັງຫັ້ນແຫຼະ ຄິດວ່າເຫັນ. ໂດຍ ຂອບໃຈເດີ. ເພິ່ນໄປແຕ່ເຊົ້າແລ້ວບໍ່ທັນມາຫັ້ນແຫຼະ ກໍເລີຍເປັນຫ່ວງ ກໍເລີຍວ່າມານຳເພິ່ນ. ຖືໂທລະສັບໄປເຊົ້າບໍ່? ບໍ່ໄດ້ຖືໂທລະສັບ. ອ້າວ ຊິນຳຫາຢູ່ໃສບາດນີ້? ສະບາຍດີພີ່ນ້ອງ ຕອນນີ້ບົວເງິນມາຕ່າງເມືອງ ມາຕາມຫາແມ່ ມານຳຫາແມ່ ອອກໄປແຕ່ເຊົ້າ ແຕ່ 5 ໂມງເຊົ້າ ຂີ່ລົດຈັກມາກັບນ້າບ່າວເພິ່ນ ແລ້ວກະວ່ານ້ອງເຂີຍວ່າຊິໄປນຳ. ຫ່າງຈາກບ້ານບົວເງິນມານີ້ກະປະມານ 30 ຫຼັກແຫຼະພີ່ນ້ອງ ມານີ້ ມານຳຫາເພິ່ນ. ໄປແຕ່ເຊົ້າບໍ່ທັນໄດ້ເມືອເຮືອນ ປົກກະຕິນະ 12 ໂມງເພິ່ນກະເມືອແຫຼະ ແຕ່ວ່າອັນນີ້ຍັງບໍ່ທັນຮອດເຮືອນຮອດຊ່ອງຢູ່. ຊິໂທຫາຄົນທາງບ້ານ ຄົນທາງບ້ານກະພາກັນ ເພິ່ນໄປກະບໍ່ມີໂທລະສັບເດ້ ບໍ່ມີໂທລະສັບຕິດໂຕເພິ່ນ. ຊິໂທຫານ້ອງຊາຍຢູ່ບ້ານອີກເລີຍ ບໍ່ຈັກຊິນຳຫາແຫຼະພີ່ນ້ອງ ຈົນປັນຍາແຮງ ເພິ່ນບໍ່ມີໂທລະສັບຖືໄປນຳ ເພິ່ນໄປຫາແຍ່ໄຂ່ມົດແດງນະ ບໍ່ຈັກວ່າລົດເພ ຫຼືວ່າລົດເສຍ. ເພິ່ນວ່າປົກກະຕິເພິ່ນເຄີຍມາເຂດນີ້ແຫຼະ ອັນນີ້ເຮົາມາຄິດວ່າລົດເພິ່ນເພນຳທາງບໍ່ ຫຼືວ່າຈັ່ງໃດ. 5 ໂມງແລງແລ້ວ ບໍ່ຈັກຊິໄປນຳຢູ່ໃສ. 5 ໂມງ 17 ນາທີ ໂທຫາກະບໍ່ມີຄົນຮັບສາຍບາດນີ້. ຈົນປັນຍາແຮງພີ່ນ້ອງ ຈັກຊິໄປນຳຫາເພິ່ນຢູ່ໃສ. ປົກກະຕິບໍ່ເຄີຍເປັນຈັ່ງຊີ້ ຫາເຊົ້າກິນຄ່ຳຢູ່ ແຕ່ວ່າກະມາເຮືອນ ຍາມຄ່ຳມາກະມາ. ຊິໂທຫາອັນນັ້ນ ຄົນທາງບ້ານ. ຈັກຊິໄປນຳຫາຢູ່ບ່ອນໃດ. ມັນກະຄ່ຳ ມັນກະມືດແຫຼະອັນນີ້. ຄືຢ້ານລົດເສຍ ແລ້ວກະຢ້ານອັນນີ້ ເພາະວ່າເພິ່ນມາໄກ ມາຕ່າງຖິ່ນ ມາຕ່າງເມືອງ ແຕ່ລະມື້ກະອອກຫາຈັ່ງຊີ້ແຫຼະ ຫາທຸກຫາຍາກຕາມປະສາຂອງເພິ່ນ. ໂທຫາໃຜກະບໍ່ຮັບສາຍ ຫຼືວ່າບໍ່ຕິດບໍ? ຊິໄປນຳຫາຢູ່ໃສ? ມີແຕ່ຄົນບໍ່ຮັບສາຍ. ໄປນຳຫາຢູ່ໃສບັດນີ້? ໂຫຼ ຄັນເພິ່ນມາເຮືອນໂທບອກແດ່ເດີ. ຂ້ອຍມາຮອດເມືອງສານໄຊແລ້ວບໍ່ເຫັນນີ້. ຂ້ອຍໂທຫາທ້າວໂທນກໍບໍ່ຮັບສາຍນີ້. ຂ້ອຍມາຮອດເມືອງສານໄຊແຫຼະ ແຕ່ວ່າບໍ່ເຫັນເພິ່ນ ນຳທາງກໍບໍ່ເຫັນ ນຳຮ້ານສ້ອມແປງກໍບໍ່ເຫັນ. ດຽວຊິລອງເມືອແວ່ຖາມເຂົານຳທາງອີກເທື່ອໜຶ່ງ. ຮະ? Tôi ngại. Trung ngại. Ba dok hả ngại? Tôi trung, tôi ban tôi nó hồ độc độc. Hả? Ê. Tôi trung, tôi sam, tôi nói. ຂ້ອຍມາທາງນີ້. ແຕ່ວ່າເພິ່ນໄປທາງໃດປົກກະຕິ ຂ້ອຍບໍ່ຈັກເດ້. ເອີ ລຳບາກຈຸງເດ້ໂຫ. ຫັ້ນແຫຼະ ຂ້ອຍບໍ່ພໍ້ບໍ່ເຫັນນີ້ ຄັນວ່າອັນນີ້ກໍ ຄັນເພິ່ນມາ ເຈົ້າໂທຫາຂ້ອຍແດ່. ດຽວຊິນຳຫານີ້ ຄ່ຳແລ້ວ ຈັກຊິໄປນຳຫາຢູ່ບ່ອນໃດ ມີແຕ່ຊິເລາະນຳທາງ ໂທລະສັບເພິ່ນກໍບໍ່ໄດ້ເອົາມາ ບໍ່ໄດ້ນັດກັນກັບເພິ່ນ. ປົກກະຕິຄັນວ່າເພິ່ນໄປນະ 2 ໂມງ 1 ໂມງ 2 ໂມງ ເພິ່ນກໍມາເຮືອນ ອັນນີ້ບໍ່ເຫັນ. ຄຶດຢ້ານແຮງ ຢ້ານລົດແດ່ ຢ້ານອັນນີ້ເສຍແດ່. ແຮງມາຕ່າງເມືອງຕ່າງຈັງຫວັດເດ້. ແຕ່ລະມື້ລາວກະບໍ່ເປັນຈັ່ງຊີ້ ແຕ່ມື້ນີ້ນີ້ເປັນເບິດ ບໍ່ເຫັນໃຜມາ. ເອື້ອຍຖາມແດ່ ອັນນັ້ນຍັງເຫັນບໍ່ ອັນນັ້ນ ສອງເຖົ້າເພິ່ນ ແມ່ກັບນ້າບ່າວເພິ່ນ ມາແປງລົດຢູ່ນີ້ ເພິ່ນມັກມາຫາແຍ່ໄຂ່ມົດແດງດອກທາງນີ້ ເພາະວ່າຢ້ານວ່າອັນນີ້ລົດເພິ່ນຊິເພອີ່ຫຍັງຫັ້ນແຫຼະ ຄິດວ່າເຫັນ. ໂດຍ ຂອບໃຈເດີ. ເພິ່ນໄປແຕ່ເຊົ້າແລ້ວບໍ່ທັນມາຫັ້ນແຫຼະ ກໍເລີຍເປັນຫ່ວງ ກໍເລີຍວ່າມານຳເພິ່ນ. ຖືໂທລະສັບໄປເຊົ້າບໍ່? ບໍ່ໄດ້ຖືໂທລະສັບ. ໃຈ ຂອບໃຈ. ຊິນຳຫາຢູ່ໃສບາດນີ້? ໂລ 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 ເອົ້າ ຈັ່ງໃດ? ຮາໂລ ວ່າໄງ? ອີວິດສຽງນະ ອີຕ້ອງສຽງເວນີ້ ໜຶ່ງແນ່ແກງໃຫຍ່ແຫຼະ ບຶດຕຶງສັນໄຊນີ້ ອີໂຕຣກ. ອີຕ້ອງສ່ຳສຽງເວ. ໄປງ່າຍ ໄປງ່າຍ. ໂລ ຮາໂລ ໜຶ່ງແນ່ໜຶ່ງສັນ ປຶກຕຶງສັນໄຊແຫຼະ ຕຶງແກງໃຫຍ່ແຫຼະ ບໍ່ພໍ້ເພິ່ນ ຖາມເຂົານຳທາງຍັງບໍ່ເຫັນແຫຼະ. ໄປແນ່ ໄປງ່າຍ. ອ້າວ ຊິໄປນຳຢູ່ໃສບາດນີ້? ບໍ່ຮູ້ແຫຼະ. ໂອ້ຍ ແລ້ວແຫຼະແນວນີ້. ເລາະນຳຮ້ານສ້ອມແປງກະອີເຕີ ບໍ່ເຫັນເພິ່ນ. ແກ້ງໃຫຍ່ ຂ້ອຍມາແຕ່ສານໄຊເລີຍ. ເພິ່ນບໍ່ທັນຮອດບ້ານດອກ ຕອນນີ້ບໍ່ຮູ້ຈັກໄປໃສ ບໍ່ທັນມາຊ້ຳ. ໂອ້ຍ ພໍຕິລົດເກດ. ຄັນລົດຕາຍກໍຄືຊິບໍ່ພໍ ຊິບໍ່ເຫັນລະບໍ່ນຳທາງ? ໂອ້ລະ ເພິ່ນໄປທາງໃດບາດນີ້? ໄກລາວໄປຊື້ນ້ຳແດງ. ໂອ້ຍ ເອົາ ໂທຫາຄົນທາງບ້ານກະຍັງບໍ່ທັນມາ. ໂອ້ ໂທຫາໃຜກະບໍ່ໄດ້ບາດນີ້. ເພິ່ນໄປບໍ່ໄດ້ຖືໂທລະສັບໄປນຳເບິດ. ຈັກຊິເຮັດແນວໃດ ຈັກຊິນຳຫາຢູ່ໃສບາດນີ້. ກັບຄືນເຂົ້າໄປໃນບ້ານແກ້ງໃຫຍ່ກ່ອນບາດໜຶ່ງ. ໂອ້ ໂອ້ ໄປແນວນີ້ ໂອ້ ລາວເປັນຫ່ວງຫັ້ນດອກ ຢ້ານວ່າລົດເພລົດສັງນຳທາງ. ຄົນທາງບ້ານກໍບອກໃຫ້ມານຳຫາເລີຍຢູ່. ໄປ ໂອ້ ກວ່າຊິໄດ້. ມື້ໜ້າໄປຫາເອົາໂທລະສັບໄປນຳແດ່. ໄປ ໂອ້ ກວ່າຊິໄດ້ເຫັນເພິ່ນ ຫາກໍມາແຕ່ປ່າ ຫາກໍອອກມາແຕ່ປ່າ ໄປກັບນ້ອງເຂີຍ. ໂອ້ ຕົກໃຈ ຫາກໍອອກມາແຕ່ປ່າ ດຽວຊິໂທບອກຄົນທາງບ້ານ ເອີດ ນຳກັບໄປກໍໂມມາ ໃຄແນ່ວ່າກັບຄືນມາແລ້ວ. ເພິ່ນຫາກະອອກມາແຕ່ປ່າ ພີ່ນ້ອງເອີຍ 6 ໂມງ 3 ນາທີ ລູກຫຼານຜູ້ໃດຊິບໍ່ເປັນຫ່ວງ ກັບນ້ອງເຂີຍ ໂທລະສັບກໍບໍ່ໄດ້ເອົາໄປນຳ ດຽວຊິໂທບອກຄົນທາງບ້ານກ່ອນ. ໂອ້ ເກືອບບໍ່ໂງ່ກັບຄືນ ຄັນບໍ່ໂງ່ກັບໄປຄືນນີ້ ຊິແມ່ນບໍ່ພໍ ຊິແມ່ນນຳຫາຢ່າງໃຫຍ່ເລີຍ. ຄະແນນວ່າໄດ້ໂງ່ໄປກັບຄືນຫັ້ນ ເກືອບຊິບໍ່ໄດ້ໂງ່ກັບຄືນ ຊິບໍ່ໄດ້ເຫັນເພິ່ນ. ໂທຫາພວກນີ້ກໍຍາກເດ້ ຄົນຢູ່ບ້ານນີ້. ເຫັນແລ້ວເດີ ເຫັນແລ້ວເດີ ຂ້ອຍກັບມາອີກເທື່ອໜຶ່ງ ເພິ່ນຫາກໍອອກມາແຕ່ປ່າ ຫາກໍຊິກັບເມືອນີ້. ໂອ້ ເສຍນ້ຳມັນລົດກໍພໍແຮງແຫຼະ ມານີ້ 20-30 ລັກ. ເພິ່ນກຳລັງອອກມາແຕ່ປ່ານີ້ ກັບຄືນຮອບສອງ ຈັ່ງວ່າຈັ່ງເຫັນນີ້. ໂອ້ ເພິ່ນອອກເມືອແລ້ວຕອນນີ້. ພິ່ນຫາກໍອອກມາແຕ່ປ່າ ຂ້ອຍໂງ່ກັບຄືນຈັ່ງເຫັນຢູ່ທາງອອກມາແຕ່ບ້ານແກ້ງໃຫຍ່. ຕອນນີ້ເພິ່ນອອກເມືອກ່ອນແລ້ວພຸ້ນ. ຄັນບໍ່ໂງ່ກັບຄືນຊິແມ່ນບໍ່ເຫັນເພິ່ນ ພີ່ນ້ອງເອີຍ, ຊິແມ່ນນຳຫາຄືນນີ້ກໍຊິນຳຫາຢ່າງໃຫຍ່ແຫຼະ ກວ່າເພິ່ນຊິຮອດເຮືອນ. ຈາກຈຸດນີ້ໄປຫາບ້ານບົວເງິນກະປະມານຢູ່ 30 ຫຼັກ ພີ່ນ້ອງເອີຍ, 30 ຫຼັກ 30 ກິໂລ ທີ່ໄດ້ເດີນທາງກັບບ້ານ. ເພິ່ນເຮັດໃຫ້ເຮົາເປັນຫ່ວງ ລູກຫຼານເປັນຫ່ວງ ມາແບບບໍ່ໄດ້ ໂທລະສັບກໍບໍ່ໄດ້ເອົາໄປນຳ ອີ່ຫຍັງກະຍາກລຳບາກ ຊິນຳໄປຫາ. ຮູ້ແຕ່ວ່າເພິ່ນຊິມາທາງບ້ານນີ້ ເພາະວ່າເພິ່ນເຄີຍມາ. ໄປ ນ້ອງເອີຍ ດຽວເມືອຫາເພິ່ນອີກເທື່ອໜຶ່ງ. ຫາກະເມືອຮອດເຮືອນພີ່ນ້ອງເອີຍ. ເກືອບວ່າບົວເງິນຊິບໍ່ກັບໄປນຳຄືນອີກຮອບສອງ ເກືອບວ່າຊິເມືອເລີຍ. ແນວວ່າກັບຄິດໃນໃຈ ມັນຕ້ອງ ເຮົາໄປມັນຕ້ອງໄປນຳໃຫ້ສຸດ. ມັນຍັງມີອີກ ແບບວ່າບ່ອນບົວເງິນຊິໄປບ່ອນສຸດທ້າຍກໍຄືທາງເຂົ້າໝູ່ບ້ານເນາະ, ທາງເຂົ້າໝູ່ບ້ານພີ່ນ້ອງບ້ານແກ້ງໃຫຍ່ເພິ່ນ ກໍເລີຍພໍ້ກັນຢູ່ຫັ້ນ. ເພິ່ນອອກມາ ເພິ່ນເອງຍິ້ມເສີຍຫັ້ນແຫຼະ. ຜູ້ລູກຫຼານຜູ້ຢູ່ທາງບ້ານນີ້ແຫຼະ ທີ່ເປັນຫ່ວງເພິ່ນ ເພາະວ່າແຕ່ລະເທື່ອນະ ລາວໄປກະບໍ່ເຄີຍເມືອຄ່ຳເມືອຄືນຈັ່ງຊີ້ນະ. 2 ໂມງແມ່ນມາ ອອກໄປແຕ່ເຊົ້າຄູ່ມື້ຢູ່ 2 ໂມງແມ່ນມາເຮືອນ. ອັນນີ້ເຮົາກໍຄິດຢ້ານວ່າ ລົດເພແດ່ ຄິດໃນໃຈ ເພາະວ່າລົດກະມັນຕິດໄດ້ແດ່ບໍ່ແດ່ຫັ້ນນະ ມັນດັບແດ່. ໄປຖາມເຂົາເຈົ້ານຳຮ້ານສ້ອມແປງ ກະເຂົາວ່າບໍ່ເຫັນ ບໍ່ທັນມາ ບໍ່ຈັກເຂົາວ່າ. ກໍເລີຍຄິດໃນໃຈ ເອະ ຈັ່ງໃດກໍຕ້ອງກັບຄືນອີກເທື່ອໜຶ່ງ. ພໍດີພໍ້ເພິ່ນອອກມາ ບົວເງິນຖາມເພິ່ນກະວ່າ ກຳລັງເພີນນຳກັນຫາໄຂ່ມົດແດງ ເພາະວ່າມັນມີຫຼາຍຢູ່ຫັ້ນ. ເພິ່ນວ່າ ເພິ່ນກໍໄດ້ຫຼາຍເຕີບ ປະມານ 3-4 ໂລນີ້ແຫຼະນະ. ເພາະວ່າອາຊີບເພິ່ນກໍຄືບໍ່ໄດ້ເຮັດວຽກທາງອື່ນ ກໍຄືມີແຕ່ຫາເກັບຜັກຫັກໜໍ່. ຍາມລະດູນີ້ເພິ່ນກໍຫາໄຂ່ມົດແດງໄປຂາຍພີ່ນ້ອງ, ຫາທຸກຫາຍາກ ຫາເຊົ້າກິນຄ່ຳ ຕາມວິທີຂອງເພິ່ນນັ້ນແຫຼະ. ລູກຫຼານຄືເຮົາກະແຍກຍ້າຍແຫຼະເນາະ, ແຍກຍ້າຍອອກຈາກເພິ່ນແລ້ວ ຍັງແຕ່ນ້ອງສາຍຫຼ້າກັບນ້ອງທີ່ຢູ່ນຳເພິ່ນ. ຕອນນີ້ເພິ່ນມາຢູ່ບ້ານກັບຜົວເພິ່ນ. ໃຜກະພີ່ນ້ອງ ຍາດພີ່ນ້ອງ ໃຜກະຈົ່ມຫາວ່າແມ່ໄປແຕ່ເຊົ້າແລ້ວບໍ່ທັນມາ ເພິ່ນວ່າ. ບ່າວນົງມາເຮືອນກະວ່າອຸກນຳແມ່ ເພິ່ນວ່າບໍ່ທັນມາ ໄປແຕ່ເຊົ້າຈັກເປັນແນວໃດ. ມີແຕ່ບອກຂ້ອຍໄປນຳຫາ. ຈາກບ້ານເຮົາໄປນີ້ກະບໍ່ແມ່ນນ້ອຍໆໃດພີ່ນ້ອງ, ບໍ່ແມ່ນວ່າຊິຫຼັກໜຶ່ງສອງຫຼັກ 30 ກິໂລພຸ້ນໃດ ໄປກັບໄລ່ເບິ່ງພີ່ນ້ອງເອີຍ. ນ້ຳມັນເຕັມຖັງ ພໍດີກ້ຽງຮອດເຮືອນ. ຍ້ອນຄວາມເຮົາເປັນຫ່ວງເພິ່ນ ເກືອບວ່າຊິບໍ່ໄດ້ກັບຄືນ. ຄັນບໍ່ໄດ້ກັບຄືນແມ່ນບົວເງິນຊິລົງໄປທາງເມືອງ ໄປຕ່າງເມືອງອີກ ລົງໄປເມືອງສາມັກຄີໄຊ ເພາະວ່າເພິ່ນໄປຫາຢູ່ທາງໄຊເສດຖາ ແລະ ລົງໄປຂາຍຢູ່ທາງເມືອງສາມັກຄີໄຊ ຢູ່ຕົວເມືອງຂອງຈັງຫວັດອັດຕະປືເຮົາ. ໂລ່ງອົກແດ່ ກໍເລີຍມາແວ່ຕະຫຼາດ. ຕອນນີ້ເພິ່ນບໍ່ທັນຮອດເຮືອນດອກ ເພິ່ນຍັງແວ່ຕະຫຼາດຄືກັນ. ບົວເງິນກໍໄດ້ແວ່ຕະຫຼາດຊື້ຜັກ ແລ້ວມາເຮັດກິນຕອນແລງນີ້. ໂອ້ ພີ່ນ້ອງເອີຍ ຕົກໃຈ ລູກຫຼານທຸກຄົນຕົກໃຈພາກັນ ເພາະວ່າເພິ່ນໄປສາມຄົນ ໜຶ່ງໃນນັ້ນກໍມີນ້ອງເຂີຍໄປນຳ ໂທລະສັບກໍບໍ່ມີເບິດສາມຄົນ ບໍ່ໄດ້ໃຊ້ ບໍ່ໄດ້ຖືໄປ. ໂທຫາຄົນຢູ່ທາງບ້ານອີກວ່າ ຄິດວ່າຢ້ານນ້ອງເຂີຍເພິ່ນຊິບໍ່ໄດ້ເມືອບ້ານ. ໂທຫາບ່າວສີກໍຕິດຕໍ່ບໍ່ໄດ້ມື້ນີ້ ກໍຄິດຢ້ານ. ເອົ້າ ພີ່ນ້ອງ ກໍຖືວ່າດີໃຈແດ່ ທີ່ໄດ້ເຫັນເພິ່ນກັບມາແລ້ວ ຫາຍເປັນຫ່ວງແລ້ວ ພີ່ນ້ອງເອີຍເນາະ. ຂອບຄຸນຂອບໃຈທີ່ເຂົ້າມາເບິ່ງ. ບົວເງິນກໍມາແຕ່ເມື່ອຍໆ ພີ່ນ້ອງ ມາແຕ່ຫາຢູ່ຫາກິນ ມາແຕ່ຫາປາ ກໍເລີຍໄດ້ຍິນຂ່າວບໍ່ດີ ກໍເລີຍໄດ້ໄປນຳເພິ່ນ ພີ່ນ້ອງເນາະ. ຄລິບນີ້ກໍຈົບພຽງສ່ຳນີ້. ຂອບຄຸນຂອບໃຈທີ່ເຂົ້າມາເບິ່ງມາຊົມ ພີ່ນ້ອງ ຂອບໃຈຫຼາຍໆ.